ພິທີປະກາດບ້ານນາພົງເປັນບ້ານໂພຊະນາການຕົວແບບບ້ານທີສອງຂອງເມືອງປາກກະດິງ ໄດ້ຈັດຂຶ້ນໃນຕອນເຊົ້າວັນທີ 19 ທັນວາ 2025 ຢູ່ທີ່ເດີ່ນໂຮງຮຽນປະຖົມສົມບູນຂອງບ້ານ ໂດຍການເປັນປະທານຂອງທ່ານ ເພັງ ເພີນຈິດ ຄະນະປະຈຳພັກເມືອງປາກກະດິງ, ປະທານຄະນະຊີ້ນຳວຽກງານໂພຊະນາການຂັ້ນເມືອງ, ທ່ານ ດຣ ຟອງສາລີ ຫຼວງມີໄຊ ຮອງຫົວໜ້າພະແນກສາທາລະນະສຸກແຂວງບໍລິຄຳໄຊ, ທ່ານ ດຣ ບຸນໄທ ໄຊພັກດີ ຫົວໜ້າຫ້ອງການສາທາລະນະສຸກເມືອງ, ມີຫົວໜ້າຫ້ອງການອ້ອມຂ້າງເມືອງ, ພ້ອມດ້ວຍການຈັດຕັ້ງບ້ານພາຍໃນເຂດສາມວຽງຄຳ ແລະ ພໍ່ແມ່ປະຊາຊົນພາຍໃນບ້ານນາພົງເຂົ້າຮ່ວມຢ່າງພ້ອມພຽງ. ໃນເບື້ອງຕົ້ນພິທີຍັງໄດ້ຮັບຊົມການເດີນຂະບວນເຂົ້າສູ່ພິທີ ແລະ ຮັບຊົມການສະແດງສິລະປະຂອງນ້ອງນັກຮຽນຈຳນວນສີ່ລາຍການ. ຫຼັງຈາກນັ້ນ ທ່ານ ດຣ ເພັດສຸພັນ ແຫຼມມະນີ ຜູ້ຮັບຜິດຊອບວຽກງານການກໍ່ສ້າງໂພຊະນາການ ກໍໄດ້ຂຶ້ນນຳສະເໜີການສ້າງບ້ານໂພຊະນາການຕົວແບບ. ບ້ານນາພົງເປັນບ້ານໜຶ່ງທີ່ຂຶ້ນກັບເມືອງປາກກະດິງ, ຫ່າງຈາກເທດສະບານເມືອງ 50 ກິໂລແມັດ, ມີເນື້ອທີ່ທັງໝົດ 15,969 ເຮັກຕາ, ມີ 199 ຄອບຄົວ, ມີ 994 ຄົນ, ຍິງ 529 ຄົນ, ເປັນບ້ານພັດທະນາ, ເປັນບ້ານແບບຢ່າງດ້ານສາທາລະນະສຸກ ແລະ ເປັນບ້ານຍຸຕິການຖ່າຍຊະຊາຍ, ເຊິ່ງມີອັດຕາການຊົມໃຊ້ວິດຖ່າຍ 100 ສ່ວນຮ້ອຍ ແລະ ຊົມໃຊ້ນ້ຳສະອາດ 100 ສ່ວນຮ້ອຍ. ຈາກການປະເມີນຕົວຊີ້ບອກທີ່ຕິດພັນກັບຂະແໜງການຕ່າງໆ ທີ່ສາມາດຢັ້ງຢືນເຖິງຜົນສຳເລັດໃນການສ້າງບ້ານໂພຊະນາການຕົວແບບ, ບ້ານນາພົງ ເປັນບ້ານທີ່ມີການປະສານງານ ແລະ ຈັດຕັ້ງແຜນຍຸດທະສາດແບບໜຶ່ງດຽວ ໂດຍຫຼາຍຂະແໜງການ, ຍຶດຖືເອົາ 25 ກິດຈະກຳທີ່ເປັນບຸລິມະສິດໃນຍຸດທະສາດແຫ່ງຊາດດ້ານໂພຊະນາການເປັນຫຼັກ, ໂດຍເນັ້ນເຖິງການປະສານງານກັບຫຼາຍພາກສ່ວນ, ຖືເອົາວຽກງານດ້ານການຄ້ຳປະກັນສະບຽງອາຫານ, ສົ່ງເສີມຈັດຕັ້ງປະຕິບັດພືດສວນຄົວພາຍໃນບ້ານ, ຖືເອົາສຸຂະພາບ ແລະ ໂພຊະນາການຂອງເດັກນ້ອຍລຸ່ມ 5 ປີເປັນຫຼັກ, ນັບທັງວິທີປ້ອງກັນ ແລະ ສະກັດກັ້ນການຂາດສານອາຫານທຸກຮູບແບບທີ່ຈະເກີດຂຶ້ນ, ໂດຍເລີ່ມຈາກບຸກຄົນ ເພື່ອນຳໄປສູ່ການປ່ຽນແປງທາງດ້ານພຶດຕິກຳ. ຈາກນັ້ນກໍໄດ້ມີການຜ່ານຂໍ້ຕົກລົງຄະນະກຳມະການປົກຄອງເມືອງປາກກະດິງ ເລກທີ 84 ທັບ ຄປມ ລົງວັນທີ 5 ທັນວາ 2025 ວ່າດ້ວຍການຮັບຮອງເອົາບ້ານນາພົງເປັນບ້ານໂພຊະນາການຕົວແບບຂອງເມືອງປາກກະດິງ ບ້ານທີສອງ ແລະ ໄດ້ມີພິທີມອບໃບຢັ້ງຢືນຮັບຮອງເອົາບ້ານນາພົງຢ່າງເປັນທາງການ. ພ້ອມທັງໄດ້ມອບໃບຢັ້ງຢືນຮັບຮອງເອົາບ້ານສົມສະໜຸກ ເປັນບ້ານໂພຊະນາການຕົວແບບປະຈຳປີ 2025 ສອງປີຊ້ອນ ຕາມຂໍ້ຕົກລົງຄະນະກຳມະການປົກຄອງເມືອງປາກກະດິງ ເລກທີ 82 ທັບ ຄປມ ລົງວັນທີ 2 ທັນວາ 2025. ພ້ອມດຽວກັນນີ້ຍັງໄດ້ມອບໃບຍ້ອງຍໍໃຫ້ຜູ້ທີ່ມີຜົນງານດີເດັ່ນໃນຂະບວນການສ້າງບ້ານໂພຊະນາການຕົວແບບໃນຄັ້ງນີ້. ເປັນກຽດມອບໂດຍທ່ານ ເພັງ ເພີນຈິດ ຄະນະປະຈຳພັກເມືອງປາກກະດິງ, ປະທານຄະນະຊີ້ນຳວຽກງານໂພຊະນາການຂັ້ນເມືອງ ແລະ ໃນພິທີຍັງໄດ້ມີການເປີດປ້າຍ ແລະ ລັ່ນຄ້ອງເກົ້າບາດ ເພື່ອເປັນການປະກາດບ້ານນາພົງເປັນບ້ານໂພຊະນາການຕົວແບບບ້ານທີສອງຂອງເມືອງປາກກະດິງຢ່າງເປັນທາງການ.